ສະບາຍດີພີ່ນ້ອງ ສະບາຍດີຍາມແລງເນາະ. ນີ້ກະປະມານເວລາ 6 ໂມງປາຍລະ ຊິລອງມາຕໍ່ເບິ່ງນົກກະຕຸງເນາະ. ມື້ນີ້ໄປບໍ່ໄກມື້ນີ້ເນາະ ມາຕໍ່ໃກ້ໆແຖວບ້ານນີ້ແຫຼະ. ປ່າເຂົ້າກໍຖືວ່າເລີ່ມຂຽວໆແລ້ວພີ່ນ້ອງເອີຍ. ແຕ່ລະປີມາໝາຍນີ້ບໍ່ເຄີຍພາດເນາະ ແຕ່ວ່າປີນີ້ຈັກຊິມາຫຼືຍັງນົກກໍໄດ້. ຕາເວັນກໍຊິຄ່ຳແລ້ວພີ່ນ້ອງ. ດຽວເຮົາລອງໄປຕໍ່ເບິ່ງພີ່ນ້ອງເນາະ ວ່າຊິມີນົກຫຼືບໍ່. ແຕ່ເບິ່ງປ່າເຂົ້າຂຽວໆນີ້ ຄືຊິມີລຸ້ນຢູ່ພີ່ນ້ອງເອີຍ. ເອົາລະພີ່ນ້ອງ ວ່າແລ້ວພີ່ນ້ອງ ໝາຍນີ້ບໍ່ເຄີຍພາດໝາຍນີ້. ໂອ້ ຈົນຄ່ຳເນາະ ຈັ່ງເຂົ້າ ມືດເລີຍພີ່ນ້ອງ. ສະໂຄບກໍໃສ່ບໍ່ໄດ້ ຊ້ຳບໍ່ເຫັນຫຸງ ໄປໄຕ້ໄຟພີ່ນ້ອງ. ນີ້ພີ່ນ້ອງ ໂຕນີ້ໃສ່ຫົວເລີຍໂຕນີ້ນະ. ຮຽບຮ້ອຍພີ່ນ້ອງ ປ້ອ ມັນໆ ໄດ້ແຕ້ມໜຶ່ງເນາະມື້ນີ້ເນາະ. ມາ 6 ໂມງປາຍໆລະ ເຂົ້າດີຂະໜາດນີ້. ເສຍດາຍແຕ່ວ່າສະໂຄບເຮົາບໍ່ເຫັນຫຸງພີ່ນ້ອງເອີຍ ຖ່າຍບໍ່ໄດ້ຊ້ຳ. ໂອ້ ພີ່ນ້ອງ ຄ່ຳລະ ຕາເວັນຕົກດິນແລ້ວເນາະ. ໂອເຄພີ່ນ້ອງ ມັນໆ ມື້ນີ້ກໍໄດ້. ຕອນນີ້ຖືວ່າຮອດເຮືອນແລ້ວພີ່ນ້ອງເອີຍ. ດຽວຊິໃຫ້ເບິ່ງລູກປືນເນາະ ທີ່ຫຼາຍຄົນຖາມເຂົ້າມາວ່າ ໃຊ້ລູກສະຫຼັກບໍ່ ຫຼືວ່າລູກຫົວໂດມເນາະ. ເຮົາໃຊ້ແມ່ນລູກຫົວໂດມເນາະ ນີ້ເນາະ ລູກມອນເຕີເນາະນີ້ ນ້ຳໜັກ 20 ຂີດພີ່ນ້ອງ. ນີ້ຖືວ່າທີ່ເຮົາໃຊ້ລຸ້ນນີ້ຖືວ່າສຸດຍອດພີ່ນ້ອງເອີຍ ຄວາມແມ່ນເນາະ ຖືວ່າກຸ້ມດີລຸ້ນນີ້ນະ ສຸດຍອດເລີຍພີ່ນ້ອງ. ມັນຊິເປັນແບບວ່າແອວມັນຍາວໆເນາະ. ໂອເຄພີ່ນ້ອງ ຖືວ່າຄລິບໜ້າເຈີກັນໃໝ່ເນາະ. ຄລິບນີ້ກໍແຕ້ມໜຶ່ງພີ່ນ້ອງເອີຍ ໝານຄືເກົ່າ.